ອກທາງບ່າວໄລພີ່ນ້ອງເອີຍ. ໂດຍ ຖ້ານັ້ນນະ ບ່າວໄລລືມອີ່ຫຼີ ລືມອີ່ຫຼີພີ່ນ້ອງ. ເອົ້າ ຊະ ເອົາໄປປູກ. ໂດຍ ແມ່ນບໍ່ ເຄືອຢານາງຄືກັນຢູ່ບໍ່? ຄື. ແຕ່ວ່າຂ້ອຍເອົາອັນແຂ່ງແດດມາ ເຮັດຫຍັງໄດ້ ຂ້ອຍຫາໄອ້ຢານາງມາປູກໄວ້ຢູ່ພີ້ແລ້ວຂ້ອຍ. ເຈົ້າຢູ່ປູກຢູ່ໃສ? ບໍ່ມີດິນ ບໍ່ຊິປູກ. ມາຫາຂໍປູກຢູ່ນຳເຈົ້ານີ້ແຫຼະ ຂາຍແບ່ງກັນ. ບໍ່ມີດິນ. ບໍ່ມີບໍ່? ແມ່ນ. ຂ້ອຍໜາວຊ່ວງນີ້. ບໍ່ຄ່ອຍຖືກກັບນ້ຳປານໃດຊ່ວງນີ້. ຢ້ານນ້ຳ. ຢ້ານນ້ຳ ຜິດກັນກັບນ້ຳຊ່ວງນີ້. ເອົາ ໃນນີ້ກໍປູກບໍ່ກີ້ນີ້ນະ? ບໍ່. ອໍ ປູກຫົວໄຄ. ໂອ້ ເພິ່ນປູກຮອບເບິດແລ້ວເດ້ພີ່ນ້ອງເອີຍ ຜູ້ ຮອບເບິດເລີຍເນາະ ຫົວໄຄ. ຫາຕັດຫຼັກມາເຮັດຮົ້ວອ້ອມເຮືອນເລີຍບັດນີ້. ເອົາເນາະພີ່ນ້ອງເອີຍ ເປີດພາບມາບັດນີ້ກໍໂຜ່ຢູ່ທາງເໜືອແລ້ວບັດນີ້ພີ່ນ້ອງເອີຍ ມາຮອດເຮືອນນ້ອງນ້ຳເພິ່ນແລ້ວພີ່ນ້ອງເອີຍ. ເປີດພາບມາບັດນີ້ກະເນາະ ມາ ອາດຊິມາຮອດພີ່ນ້ອງເອີຍ ປະມານຕອນນີ້ກະ 5 ໂມງແລງພີ່ນ້ອງເອີຍ 5 ໂມງເນາະ ມາຮອດ ຂຶ້ນລົດມາກະປະມານບ່າຍ 3 ເນາະພີ່ນ້ອງ ປະມານ 3 ໂມງ 3 ໂມງ 2 ໂມງ ຄ່ອຍແລ່ນມາ ອາກາດມັນຮ້ອນເນາະພີ່ນ້ອງເອີຍ. ມາຮອດພີ້ກະປະມານ 5 ໂມງຕົງເນາະພີ່ນ້ອງເອີຍ 200 ກວ່າກິໂລພຸ້ນແຫຼະພີ່ນ້ອງເອີຍ ແຕ່ບ້ານໂຄກໃຫຍ່ມາຫາພີ້ນະເນາະ 200 ກວ່າກິໂລ. ເພາະວ່າຈາກເຊໂນເຂົ້າບ້ານບ່າວບຸນເພິ່ນກະໄກເຕີບພີ່ນ້ອງເອີຍ 10 ກວ່າຫຼັກເນາະ. ເອົາ ກ່ອນອື່ນກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງເອີຍ. ພົບເຈີກັນມື້ນີ້ກະນີ້ລະ ເຮືອນນ້ອງນ້ຳຄືເກົ່າພີ່ນ້ອງເອີຍ. ມື້ນີ້ກະເດີນທາງຂຶ້ນມາກັບລຸງໜວດ ບ່າວບຸນ ບ້ານປ່າ ພີ່ນ້ອງເອີຍ ມາສາມຄົນມື້ນີ້ພີ່ນ້ອງເອີຍ. ທາງບ່າວຕູນເພິ່ນກະຍັງຄາວຽກ ຖ້າຢູ່ງານວັນເກີດລູກກ່ອນເພິ່ນວ່າພີ່ນ້ອງເອີຍ ວັນທີ 25 ນີ້ເນາະ ໃກ້ໆນີ້ກະເລີຍບໍ່ໄດ້ຂຶ້ນມານຳເນາະ. ທາງບ່າວຍາວເພິ່ນກະໜ້າຈະເດີນທາງມື້ອື່ນບໍເນາະ ພີ່ນ້ອງ ປະມານນີ້ແຫຼະເນາະ. ທາງອາຈານລາວກະເດີນທາງມື້ອື່ນເດ້ ໂທຖາມເພິ່ນວ່າເດີນທາງມື້ອື່ນພີ່ນ້ອງ. ແລກໆກະວ່າຊິເດີນທາງມື້ອື່ນຄືກັນນັ້ນແຫຼະພີ່ນ້ອງເອີຍ ແຕ່ວ່າທາງບ່າວບຸນເພິ່ນຂຶ້ນມາມື້ນີ້ ກະເລີຍຂຶ້ນມານຳເພິ່ນເນາະພີ່ນ້ອງເອີຍ. ຂຶ້ນມາມື້ນີ້ ຫຼື ຂຶ້ນມາມື້ອື່ນກະພໍໆກັນແຫຼະເນາະພີ່ນ້ອງເອີຍ ກະເລີຍຕັດສິນໃຈຂຶ້ນມາມື້ນີ້ເລີຍຊະເນາະພີ່ນ້ອງເອີຍ. ດຽວຊິເຂົ້າໄປອັບເດດເຮືອນຊານບ້ານນ້ອງນ້ຳເພິ່ນກ່ອນພີ່ນ້ອງເອີຍ. ກະຖືວ່າແລ້ວແລ້ວແຫຼະພີ່ນ້ອງເອີຍ ແອ້ມຝາໄມ້ໂຊລົງໂຊລານີ້ກະເນາະ ແລ້ວເບິດແລ້ວພີ່ນ້ອງ ເຫຼືອແຕ່ໃສ່ລູກຕອກລູກຕິ່ງເນາະພີ່ນ້ອງເອີຍ ເຫຼືອແຕ່ລູກຕິ່ງບັດນີ້ ກັບເຂົ້າບານປະຕູພີ່ນ້ອງເອີຍ. ບັດນີ້ເຂົ້າບານປະຕູໃສ່ລູກຕິ່ງກະແລ້ວເສັດສົມບູນບັດນີ້ພີ່ນ້ອງເອີຍ. ກະມີແຕ່ວ່າຫາເລີກງາມຍາມດີເນາະ ຂຶ້ນຢູ່ບາດນີ້ພີ່ນ້ອງເອີຍ ກະບໍ່ມີຫຍັງຫຼາຍເນາະພີ່ນ້ອງເອີຍ. ແຕ່ລະຄົນກະຫາຊິພື້ນຕາໄຂ້ພີ່ນ້ອງເອີຍ ແຕ່ລະຄົນກະເນາະ ສຽງກະຊິພ້ຽນໆແດ່ລະພີ່ນ້ອງເອີຍ. ດຽວເຂົ້າໄປຫາທາງນ້ອງນ້ຳກັນເລີຍເນາະພີ່ນ້ອງ ໄປ. ເອົາເນາະພີ່ນ້ອງເອີຍ ທາງບ່າວໄລກະບໍ່ໄດ້ມີຂອງຝາກຂອງຕ້ອນຫຍັງພີ່ນ້ອງເອີຍ ຄືເຫັນຕອນໃນຄລິບກ່ອນຊິຂຶ້ນນັ້ນແຫຼະເນາະພີ່ນ້ອງເອີຍ. ເຄືອຢານາງພີ່ນ້ອງເອີຍ ເອົາມາຝາກນ້ອງນ້ຳເພິ່ນພີ່ນ້ອງເອີຍ. ບໍ່ຮູ້ວ່າຊິຕິດຫຼືບໍ່ເນາະ ໜ້າຈະຕິດຢູ່ດອກພີ່ນ້ອງເອີຍ ເພາະວ່າໄປກົ້ນມາແລ້ວກໍເອົາມາເລີຍເນາະພີ່ນ້ອງເອີຍ. ເອົາມາໃຫ້ທາງນ້ອງນ້ຳເພິ່ນປູກ ເຫັນເພິ່ນແກງໜໍ່ມົງໜໍ່ໄມ້ໃສ່ແຕ່ເຂົ້າເບືອພີ່ນ້ອງເອີຍ ໃສ່ແຕ່ເຂົ້າເບືອ ຢ້ານວ່າມັນບໍ່ແຊບ. ທາງບ້ານນີ້ຄັນບໍ່ມີຢານາງອີ່ຫຍັງນີ້ ແມ່ນຄືວ່າບໍ່ຄັກໂລດເດ້ພີ່ນ້ອງ ຕ້ອງໃສ່ເຂົ້າເບືອເນາະ. ຕ້ອງໃສ່ຢານາງຫັ້ນນະ ບໍ່ແມ່ນເຂົ້າເບືອ ເຂົ້າເບືອຢານາງຕ້ອງຄູ່ກັນເນາະພີ່ນ້ອງເອີຍ. ທາງແກງໜໍ່ໄມ້ ດຽວຊິເອົາໄປໃຫ້ທາງນ້ອງນ້ຳເພິ່ນປູກກ່ອນພີ່ນ້ອງ ເພິ່ນຊິປູກໃສ່ໝ່ອງໃດເນາະ ຕ້ອງປູກໃສ່ທີ່ວ່າມັນມີຕົ້ນໄມ້ພີ່ນ້ອງເອີຍ ໃຫ້ມັນລາມຂຶ້ນເນາະ. ຍາມນັ້ນເຮົາກໍປິດເອົາ ເກັບເອົາໄປໃສ່ແກງເນາະພີ່ນ້ອງເອີຍ. ເອົາບຸນກັບນ້ອງນ້ຳເພິ່ນພີ່ນ້ອງເອີຍ. ໂອເຄຊັ້ນເນາະ ດຽວເຂົ້າໄປຫາທາງນ້ອງນ້ຳກັນເລີຍພີ່ນ້ອງ ໄປ. ຫົດນ້ຳ ມັນຄວັນບໍ່ນີ້ເນາະ ຫົດນ້ຳຫົດໃນນີ້ພີ່ນ້ອງເອີຍ. ປຽກເບິດແລ້ວແຖວນີ້ເນາະ. ໄມ້ເຫຼືອບໍ່ນີ້ ເພິ່ນເອົາໄວ້ໃສ່ໄອ້ລູກຕິ່ງນີ້ເນາະພີ່ນ້ອງ ເອົາໄວ້ໃສ່ລູກຕິ່ງ. ແລ້ວເບິດແລ້ວພີ່ນ້ອງ. ໂອ້ ງາມ ງາມ ງາມເນາະພີ່ນ້ອງເອີຍ ແນບນຽນດີພີ່ນ້ອງເອີຍ ເຮືອນນ້ອງນ້ຳເພິ່ນ ສວຍງາມເນາະພີ່ນ້ອງເອີຍ. ໂທ້ ຍັງແຕ່ບັນໄດເນາະ ຍັງບໍ່ທັນເຮັດພີ່ນ້ອງເອີຍ ຂາດແຕ່ບັນໄດ. ແນວໃດເນາະບັດນີ້ເນາະ ທາງຊ່າງຄືວ່າງຽບ ຊ່າງບໍ່ໄດ້ມາບໍ່ມື້ນີ້ພີ່ນ້ອງເອີຍ. ຄືງຽບເຫງົາແທ້ ຊ່າງຢຸດບໍ່ມື້ນີ້? ໂອ້ ຊ່າງບໍ່ມາພີ່ນ້ອງ. ຮຶບ ອຶບ ຄິດເບິ່ງກ່ອນພີ່ນ້ອງ. ຮຶບ ເອົ້າ ຄືມີຜ້າມີໝອນລະບັດນີ້ ໃຜມານອນຢູ່ນີ້ລະບັດນີ້? ຫ້ອງກໍກັ້ນຮຽບຮ້ອຍແລ້ວພີ່ນ້ອງ ແນບນຽນດີເລີຍພີ່ນ້ອງເອີຍ. ໂອ້ ຄືມີສາດມີໝອນລະບັດນີ້ລຸງໜວດ? ຮະ? ຄືມີສາດມີໝອນລະບັດນີ້? ເອົ້າ ສະບາຍດີເດີ. ໂດຍ ເອົ້າ ມີສາດມີໝອນ. ໂອ້ຍ ເພິ່ນຂຶ້ນແລ້ວບໍ່? ເພິ່ນຂຶ້ນມານອນນະບໍ່ນີ້? ວ້າ ລຸງໜວດເມືອບ້ານ ບໍ່ໄດ້ບອກນ້ຳສີ່ຫ້າມື້ໜຶ່ງມາຂຶ້ນປະເຮືອນປະກັນແລ້ວບໍ່? ແລ້ວຍັງວ່ານະ ຄືຈັ່ງວ່າລູກຕອກລູກຕິ່ງກໍຍັງບໍ່ໄດ້ໃສ່. ເພິ່ນຢ້ຽມ ອັນນີ້ເພິ່ນປະໄວ້ໃນນີ້ເລີຍບໍ່? ເພິ່ນບໍ່ໄດ້ເຮັດຄຸງເລີຍບໍ່ນີ້ນະ? ໂຕນີ້ບໍ່? ວ່າເດີ ໂຕນີ້ກໍຊ່າງກໍບໍ່ຢູ່ຈັກເທື່ອ. ເນາະ ຕ້ອງຖາມເຈົ້າຂອງເຮືອນເພິ່ນແລ້ວເນາະ. ແມ່ນ ເຈົ້າຂອງເຮືອນເພິ່ນກໍຍັງທັນໄດ້ວ່າງເນາະ. ໂດຍ ຍັງນັກເຕະຢູ່. ໂດຍ ໂດຍ ລວມແລ້ວກໍກັບຫົວບັນໄດ. ໂດຍ ລູກຕິ່ງເນາະພີ່ນ້ອງ ລູກຕິ່ງ. ແຕ່ວ່າຊ່າງຢຸດມື້ນີ້ເນາະ. ແມ່ນ ຊ່າງມື້ນີ້ນີ້ ຊ່າງຢຸດ ຊ່າງອະນຸມັດ. ອ່ະ ພີ່ນ້ອງເອີຍ ເນາະ ນ້ອງນ້ຳມາ. ໂດຍ ສະບາຍດີ. ມື້ນີ້ຊ່າງເພິ່ນບໍ່ໄດ້ມາເນາະ. ເປັນຫຍັງ ເຈົ້າຮ້າຍເພິ່ນບໍ່? ໃຜຊິຮ້າຍເນາະ ຮ້າຍກໍເຮືອນໄປແລ້ວແລ້ວບໍ່? ເຫັນວ່າ ເຫັນວ່າ ຈະມາໃສກິນນີ້? ຮະ? ຈະມາໃສ? ຮະ? ມາໃສລະ? ຄົນພັກ ພັກ. ໂອ້ ຊ່າງເພິ່ນຖ້າຫຍັງ ເພິ່ນຈັ່ງບໍ່ມາ? ເຂົາຄາວຽກ ຄາວຽກ. ຈະຮຽກວ່າເພິ່ນຖ້າເຄື່ອງຖ້າຫຍັງ ເພິ່ນບໍ່ໄດ້ຖ້າບໍ່? ຄືມີຄົບເບິດແລ້ວບໍ່ ເຄື່ອງໄມ້ເຄື່ອງມືໃນເຄື່ອງແບບໄອ້ ໄມ້ອັນນັ້ນນັ້ນ ບ່າວສຽງສັ່ງມື້ວານນະ. ຄົບເບິດແລ້ວບໍ່ບັດນີ້? ໂດຍ ໄວ້ບໍ່ກະໄດ້ແມ່ນບໍ່? ພວກບານພັບກອນປະຕອກປະຕູຄົບເບິດແລ້ວບໍ່? ຍັງ ຍັງບໍ່ມີ ຍັງບໍ່ມີໃຜແຈ້ງບໍ່? ໂດຍ ຍັງຂາດບານພັບກັບກອນປະຕູເນາະ. ໂດຍ. ຖືວ່າຮູ້ເນາະ ບັດເນາະ ແຕ່ເກົ່າບໍ່ໄດ້ຮູ້ເດ້. ຖາມແຕ່ເກົ່າບໍ່ໄດ້ຮູ້ເດ້ ມື້ນີ້ຮູ້. ຍັງບໍ່ທັນມີໃຜມາແຈ້ງບອກ ແຕ່ວ່າເລື່ອງບານພັບກັບກອນປະຕູ ບໍ່ມີ. ຖືວ່າຍັງຂາດຕົວນີ້ເນາະ. ໂດຍ ທີ່ທາງຊ່າງເພິ່ນບໍ່ໄດ້ເຂົ້າ ກໍຍັງຂາດຕົວນີ້ເນາະ. ໂດຍ ຊິເຂົ້າໄວ້ເປັນໃບແລ້ວກ່ອນເນາະ. ຄັນເຂົາບໍ່ໄດ້ເຂົ້າວຽກ ເຂົາປະມາຢູ່. ເຂົາໃສ່ລູກຕິ່ງນະ. ອໍ ເພິ່ນຊິ ເພິ່ນແບບວ່າ ເພິ່ນບອກເຂົາ ເພິ່ນ ເພິ່ນ ເພາະວ່າເຂົານີ້ຄືເພິ່ນນ້ອຍກວ່າເຮົາ. ອັນນີ້ເພິ່ນໃຫຍ່ກວ່າເຮົາ. ເຈົ້າຈື່ຢູ່ບໍ່ ຕົວໃດໄມເຈົ້າບັດນີ້? ຮະ? ເຈົ້າຈື່ຢູ່ບໍ່ ຂ້າງໃດໄມເຈົ້າ? ຕົວນີ້ໄມລຸງ. ແມ່ນ ອັນງາມໆເນາະ. ແມ່ນ ແມ່ນ ງາມໆ ແມ່ນເດີ ຂອງລຸງ. ໃຊ່ ກໍຄືກັນນັ້ນລະ ຄືກັນ. ຄືງາມ ຂອງເຮົາງາມເດ້. ງາມບໍ່? ແມ່ນ ຕົວໃດນ້ອງນ້ຳ ຂອງຂ້ອຍມັນ? ເພາະວ່າ ນ້ອງນ້ຳກໍບໍ່ຈື່ບາດ ແຕ່ວ່າຂ້ອຍຈື່ຢູ່. ຕົວນີ້ໄມ ຄືກັນເນາະ. ຂອງເຈົ້າບໍ່ໄດ້ມີບໍ່? ແມ່ນ ໃຄຢູ່ ຂອງຂ້ອຍບັດມີເນາະ. ອໍ ຊ່າງເພິ່ນມື້ນີ້ເພິ່ນຢຸດ ເພິ່ນໄປວຽກ ຄາວຽກເນາະ. ໂດຍ ກໍຖືວ່າຍັງປົງຢ້ຽມເນາະ ຖືວ່າເພິ່ນຍັງບໍ່ໄດ້ເຂົ້າ. ເອົາເນາະ ພີ່ນ້ອງເອີຍ ຈຳໄດ້ຢູ່ບໍ່ທີ່ຂ້ອຍເວົ້າກັບເຈົ້າມື້ນະ? ລຸກຂຶ້ນ ເມື່ອຍບໍ່? ຈຳໄດ້ຢູ່ບໍ່ທີ່ເຮົາເວົ້າກັນມື້ນະ? ຈຳ. ຈຳວ່າແນວໃດ? ເອົາຢານາງ ຢານາງເນາະ. ໂອ້ ຈຳໄດ້ຢູ່ພີ່ນ້ອງເອີຍ. ຄັນແມ່ນບ່າວໄລລືມນີ້ ນ້ອງນ້ຳເພິ່ນໄລຊິທວງພີ່ນ້ອງເອີຍ. ເພາະວ່າຍັງດີແຕ່ມີທາງ FC ເພິ່ນທັກມາບອກນ້ອງນ້ຳໄວ້ວ່າ ໂດຍ ຢ່າລືມອັນເອົາຢານາງໄປໃຫ້ນ້ອງນ້ຳເດີ ວ່າຢ້ານທາງບ່າວໄລລືມ ເພິ່ນນະ. ໂອ້ຍເນາະ ກໍຕ້ອງຂອບບຸນຂອບຄຸນທາງ FC ເພິ່ນຫຼາຍໆເນາະ ທີ່ໄດ້ທັກມາບອກທາງບ່າວໄລພີ່ນ້ອງເອີຍ. ໂດຍ ຖ້ານັ້ນນະ ບ່າວໄລລືມອີ່ຫຼີ ລືມອີ່ຫຼີພີ່ນ້ອງ. ເອົ້າ ຊະ ເອົາໄປປູກ. ໂດຍ ແມ່ນບໍ່ ເຄືອຢານາງຄືກັນຢູ່ບໍ່? ຄື ແຕ່ວ່າຂ້ອຍເອົາອັນແຂ່ງແດດມາ ມັນຢາກຕາຍນະ. ຂອບໃຈເດີ. ໂດຍ ໄປ ເອົາໄປປູກດູ ປູກໝ່ອງໃດ? ປູກເລີຍໂລດ ຊ່ວງແລງໆນີ້ແຫຼະ ຈັ່ງຕິດ. ມັນກົກມັນກໍງາມເນາະ ປູກ ປູກໃສ່ກົກ ໝ່ອງກົກໄມ້ ໝ່ອງມີກົກໄມ້ໃຫ້ມັນລາມຂຶ້ນ. ກົກນີ້ກໍໄດ້. ເອົາທີ່ໝ່ອງເຈົ້າຖະໜັດໂລດ. ເອົາໝ່ອງເຈົ້າຖະໜັດໂລດ. ຄືເຫັນວ່າແກງໜໍ່ໄມ້ຍາມໃດໃສ່ແຕ່ເຂົ້າເບືອ. ເພື່ອໜໍ່ໄມ້ອະ ໃຊ້ສຽມມາ. ຢ້ຽວ ຢູ່ພີ້ບໍ່ມີບໍ່? ຢູ່ພີ້ ບໍ່ມີ ບໍ່ມີເນາະ. ເຫັນນ້ອງນ້ຳເພິ່ນແກງມື້ນັ້ນໃສ່ແຕ່ເຂົ້າເບືອແໝ ກໍເລີຍກົ້ນມາໃຫ້ນ້ອງນ້ຳເພິ່ນຢູ່ບ້ານນະຫຼາຍຢູ່. ໃຊ້ສຽມບໍ່ມີບໍ່? ໃຊ້ບໍ່ເຫັນມາ ບໍ່ເຫັນສຽມ. ໂດຍ ໂອ້ ຊິຂຸດໄດ້ບໍ່ຊະບັດນີ້? ໄດ້ ອັນນີ້ກໍສຽມຄືກັນ. ອັນນີ້ກໍສຽມຄືກັນ. ມັນບໍ່ແມ່ນເດ້ນີ້. ອັນນີ້ຫະ ໃສ ເອົາໄປປະ ຢູ່ໃສ ໄປເອົາໄປ. ເນາະ ໜ້າຕາດີເດ້. ແມ່ນ ມັນຊິຕິດຢູ່ບໍ່ບັດນີ້? ຫົດຕະຫຼອດ. ຕ້ອງຫົດຕະຫຼອດເນາະ. ໜ້າກະເຈົ້າສະໂລກທຣີນີ້ນະ. ໝ່ອງທີ່ວ່າຕິດໆກັບເຈົ້າອາບນ້ຳນຳແດ່ກໍໄດ້ ມັນຈັ່ງບໍ່ຍາກຫົດ. ໃນເຈາະແຍະ ເຈາະຊື່ນະ. ເອົາໝ່ອງໃດ? ເຈາະຊື່ ເຈາະ ອີຫຍັງບາດນີ້ ຢາກຮ້າຍແລ້ວ. ແມ່ນ ນ້ອງນ້ຳຢາກຮ້າຍແລ້ວບາດນີ້. ໃຊ້ເອົາ ໃຊ້ເອົາຕິ. ໃສ່ໝົດລະ ແລ້ວແຕ່ເຈົ້າແຫຼະ. ບໍ່ເຮັດໄດ້ ແລ້ວແຕ່ເຈົ້າຖະໜັດເດ້. ເອົາໃສ່ໝ່ອງລະໜ້ອຍກໍໄດ້. ກະວ່າຊິຕິດຢູ່ບໍ່? ໂອ້ ຫົດຕະຫຼອດ ຫົດຕະຫຼອດເນາະ. ໂດຍ ຕ້ອງຫົດຕະຫຼອດພີ່ນ້ອງ. ຄັນເປັນນີ້ກໍ ໂອ້ຍ ຊ່ຳຊິກິນບາດນີ້ ຊ່ຳເຈົ້າຊິແກງໜໍ່ໄມ້ບາດນີ້. ແມ່ນ ແຕ່ເກົ່ານີ້ຄັນຢາກໃສ່ຢານາງນີ້ຕ້ອງຊື້ເອົາບໍ່? ໂດຍ ຖົງໜຶ່ງ 5000 ຖົງ 5000. ໂດຍ ແລ້ວເພິ່ນໄປເອົາມາໃສຊະມາຂາຍ? ບໍ່ຮູ້ຄືກັນເຂົາ. ເພິ່ນກໍປູກນີ້ແຫຼະຕິ. ໂດຍ ເພິ່ນໜ້າຊິປູກນີ້ແຫຼະພີ່ນ້ອງ. ຊື້ນ້ຳມັນຊື່ໆ ຊື້ເອົາເປັນນ້ຳມາ. ໂດຍ. ອັນນີ້ຊ່ວງໜ້າແລ້ງໃບກໍບໍ່ຢາກມີແດ່ພີ່ນ້ອງເອີຍ ຄັນຊ່ວງໜ້າຝົນນີ້ ໂອ້ຍ ໃບນີ້ຫຼາຍ. ເພິ່ນຊິຫົດຕະຫຼອດ ນະ. ເຈົ້າຢ່າໃຫ້ມັນຕາຍເດີບັດນີ້ເດີ. ຄັນມັນຢາກຕາຍຂ້ອຍບໍ່ຮູ້ກັນ. ໃຜຊິຮູ້ຕິ? ແມ່ນ ແບບຄົນຄືກັນ ມື້ໃດມັນຢາກຕາຍມັນຕາຍ. ຄືກັນກັບຄົນນີ້ແຫຼະເນາະ. ແມ່ນ. ປູກໃສ່ນີ້ນຳບໍ່? ມັນຊິຂຶ້ນຢູ່ໃສບັດນີ້? ໃຫ້ມັນຂຶ້ນກົກໝາກມ່ວງນີ້. ປູກໃສ່ກົກມ່ວງນີ້. ໂດຍ. ໂອ້ ສະບາຍດີເດີ. ມັນມີຫຍັງຢູ່ນີ້? ບໍ່ຮູ້ກັນ. ປົກກະຕິທາງນີ້ຂ້ອຍລະຄິດວ່າມີຢານາງຫຼາຍເດ້ ທາງນີ້ບັດບໍ່ມີເນາະ. ໂດຍ. ກະປຸກຢາບໍ່ນີ້ນ້ອງນ້ຳ? ແມ່ນ. ຢາເພິ່ນສີດມັນຕົ້ນບໍ່? ແມ່ນ. ໂອ້ ທາງນີ້ເພິ່ນກໍເດັ່ງຢາຄືກັນເນາະ. ສຽມທາງນີ້ນີ້ຕ້ອງໃຊ້ລຸ້ນນີ້ນະພີ່ນ້ອງ ຄັນບໍ່ໃຊ້ລຸ້ນນີ້ນີ້ຂຸດບໍ່ເຂົ້າ. ພໍດີຫັກເບິດເນາະນ້ອງນ້ຳ. ໂດຍ. ການໃຊ້ສຽມແບບແບນໆ. ນີ້ຈັກຂ້ອຍຢູ່ປູກຢູ່ໃສ. ນີ້ກົກໝາກຫວດ ປູກຢູ່ໃນສວນເຈົ້ານີ້ກໍໄດ້ນີ້ ອັນໜຶ່ງ ແລ້ວກໍປູກກົກໝາກຫວດນຳ ປູກຢູ່ໃນສວນເຈົ້ານີ້. ປູກຢູ່ໃສ? ຢູ່ສວນ ນີ້ ປູກຢູ່ກົກໝາກຫວດ. ຢູ່ກົກໝາກຫວດ ແລ້ວກໍເຫງົາງິ້ວນີ້ກໍໄດ້ນີ້. ຫຼືວ່າຢ້ານເຫງົາງິ້ວຕາຍບໍ່? ປູກແຄຣອດເປັນຫຍັງດອກ ບໍ່ໄດ້ເຈົ້າກໍຫາຫຼັກມາສັກໃສ່ເອົາ. ໂດຍ. ບໍ່ຍາກດອກ ໃຫ້ມັນຂຶ້ນຄູ່ໃສ່ກົກໝາກຫວດນຳ. ແຂງເນາະ. ນີ້ ເຈົ້າກໍມີຄົນມາຂໍ ເຈົ້າກໍໄດ້ບຸນໄປນຳແດ່ບັດນີ້ ບັດມັນອອກອັນນັ້ນກໍ ຄັນມາຂໍເລື້ອຍກໍຊື້ ໃຫ້ເພິ່ນຊື້ແລ້ວບັດນີ້ ຂາຍໄດ້ບັດນີ້ ໃບ 1,100 ນະ ໃບ 1,100 ພຸ້ນ. ແມ່ນ ຂາຍແພງເລີຍ. ເປັນຕາຊິລວຍແທ້ ບໍ່ຕ້ອງເຮັດຫຍັງໄດ້ ຂ້ອຍຫາຢານາງມາປູກໄວ້ຢູ່ພີ້ແລ້ວຂ້ອຍ. ເຈົ້າຢູ່ປູກຢູ່ໃສ? ບໍ່ມີດິນ ບໍ່ຊິປູກ. ມາຫາຂໍປູກຢູ່ນຳເຈົ້ານີ້ແຫຼະ ຂາຍແບ່ງກັນ. ບໍ່ມີດິນ. ບໍ່ມີບໍ່? ແມ່ນ. ເຄືອແກ້ວມັງກອນບໍ່ນີ້? ແມ່ນ ປູກປົນກັນເດີ. ປູກປົນກັນເດີ ບໍ່ເປັນຫຍັງດອກ. ປູກເປັນເທົ່າໃດໝ່ອງ ໜ້າຊິລອດຢູ່ ແຕ່ວ່າຈັກໝ່ອງເນາະ. ແມ່ນ. ຊິບໍ່ລອດບໍ່ຈັກໝ່ອງ? ຈັກໝ່ອງໂຕໃດມັນລອດ ໝ່ອງໂຕໃດມັນຕາຍ. ລອດຢູ່ດອກ ຈັກໝ່ອງຈັກໃດ. ຫົດນ້ຳບ່ອຍໆ ເອົາ ຫົດຊຸມື້. ແຕ່ເຊົ້າກໍຫົດ. ເຊົ້າແລງ ເຊົ້າແລງບໍ່? ໂດຍ. ໂອ້ ກົກໝາກເລັ່ນໃຫຍ່ແລ້ວ ດຶກດອກອັນນີ້ເນາະ. ສວນບໍ່ຮອດ 2 ອາທິດ ເຮັດສວນຍັງບໍ່ຮອດ 2 ອາທິດ ກົກໝາກເລັ່ນອອກດອກແລ້ວ. ແມ່ນ ໝາກເຜັດກໍອອກດອກແລ້ວ. ໝາກເຜັດກໍອອກດອກແລ້ວ. ແມ່ນ. ໂອ້ຍ ໄວ ໄວອີ່ຫຼີນີ້. ຈົນໄດ້ກິນແລ້ວ. ຈັກໜ້ອຍກໍໄດ້ກິນໃສ່ຕຳບັກຫຸ່ງແລ້ວນີ້. ໄວອີ່ຫຼີເນາະ. ໂດຍ. ພໍຊິຈ້າງໄປປູກຢູ່ເດ້ນີ້ ຈ້າງໄປປູກຢູ່ເດ້ມືເຈົ້ານີ້ເນາະ. ອັນນີ້ກໍອອກດອກແລ້ວ ໄວອີ່ຫຼີ. ໂທ້ ຫົດບາດນີ້ໄປ. ສະບາຍເນາະ ທາງນີ້ເນາະ ໃຊ້ນ້ຳປະປາເອົາ. ເສຍຄ່ານ້ຳເດືອນໜຶ່ງຈັກແສນ? ບໍ່ຮອດແສນ. ບໍ່ຮອດແສນ. ໂດຍ 26 ປະມານ 25 26 ພັນ. ໂດຍ. ໂອ້ ຖືວ່າຖືກຢູ່ເດ້ ພໍຈະ ພໍໃຊ້ຢູ່ ພໍໃຊ້ຢູ່ຊະ. ຊັກເຄື່ອງກໍຢູ່ນີ້ ຊັກເຄື່ອງກໍຢູ່ນີ້ ລ້າງຖ້ວຍອາບນ້ຳກໍຢູ່ນີ້ໝົດ. ເຜີໆກິນກໍຢູ່ນີ້. ໂດຍ. ເຫັນທາງອື່ນເພິ່ນບາງເທື່ອກໍກິນຢູ່ນີ້ໄດ໋ນ້ອງນ້ຳ. ໂດຍ. ໝ່ອງນີ້ຈະໃສ່ສອງຕົ້ນບໍ່? ບໍ່ ໂອ້ ອັນດຽວເນາະ. ໂດຍ. ຕົ້ນຫຍັງອັນນີ້ນະ? ບໍ່ຮູ້. ບໍ່ຮູ້. ໂດຍ. ຕິດຢູ່ດອກ. ຢ່າຫົດຂ້ອຍໄດ໋ ຂ້ອຍຍັງໜາວຢູ່. ໄຫວແລ້ວຂ້ອຍ ຂ້ອຍໜາວຊ່ວງນີ້. ບໍ່ຄ່ອຍຖືກກັບນ້ຳປານໃດຊ່ວງນີ້. ຢ້ານນ້ຳ ຢ້ານນ້ຳ ຜິດກັນກັບນ້ຳຊ່ວງນີ້. ເອົາ ໃນນີ້ກໍປູກບໍ່ກີ້ນີ້ນະ? ບໍ່. ອໍ ປູກຫົວໄຄ. ໂອ້ ເພິ່ນປູກຮອບເບິດແລ້ວເດ້ພີ່ນ້ອງເອີຍ ຮອບເບິດເລີຍເນາະ ຫົວໄຄ. ຫາຕັດຫຼັກມາເຮັດຮົ້ວອ້ອມເຮືອນເລີຍບາດນີ້. ບາຍບາຍ. ໂອ້ ຫົດໄປຈັກທີບາດນີ້. ເອົາເນາະ. ເອົາ ໂອເຄຊະ ທາງຂ້ອຍຊິໄດ້ອອກເມືອປະເດີ ບາດນີ້ເດີ ນ້ອງນ້ຳເດີ. ກິນເຂົ້າກິນນ້ຳກ່ອນ. ຢ່າແຫຼະ ກິນ ໄປຫາກິນຢູ່ພຸ້ນແຫຼະ ບ້ານດົງພຸ້ນແຫຼະ ຂ້ອຍກະ. ໂດຍ ໃຫ້ເຈົ້າກິນຊະ ກິນກັບຫຍັງ ຄັນຊິຊວນຂ້ອຍກິນ? ກິນປີ້ງໄກ່. ປີ້ງໄກ່ ເອົາມາໃຊ້ປີ້ງໄກ່? ບ່າວບຸນ. ບ່າວບຸນເອົາໃຫ້ບໍ່? ໂດຍ. ໂອ້ຍ ບ່າວບຸນເອົາມາໃຫ້ ຍັງຊວນຂ້ອຍກິນນຳຢູ່ເນາະ. ຂ້ອຍເຮັດນີ້ເບິດໄດ໋ ຂ້ອຍເຮັດ. ບໍ່ ບໍ່ໝົດດອກ. ບໍ່ເບິດບໍ່? ບໍ່ ແມ່ນຊິເອົາອອກມາໃຫ້ເບິດຕິ? ແມ່ນ. ເອົາເບິດ ເບິດໄດ໋. ບໍ່ ບໍ່ໝົດດອກ. ເອົາຊັ້ນເນາະ ດຽວກັບກ່ອນ ນ້ອງນ້ຳເອີຍ ດຽວມື້ອື່ນຈັ່ງຊິແວະເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ຂອບໃຈເດີ. ໂດຍ ໂດຍ. ໂອເຄຊັ້ນເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເນາະ ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ທາງບ່າວໄລກະຂໍໂຕໄປລະພີ່ນ້ອງ ສະບາຍດີເດີເນາະ ໄປ.